ສະບາຍດີເນາະ ກະພົບກັບວິດີໂອໂຕອີກໂຕໜຶ່ງ ທີ່ຈະເປັນວິດີໂອແນະນຳການເອົາຂໍ້ມູນລົງໃນເວັບເນາະ ເຊິ່ງຂໍ້ມູນໂຕນີ້ຈະເປັນຂໍ້ມູນໄຟລ໌ ຈະເປັນ JPEG ເປັນ PDF ຫຼືໄຟລ໌ຫຍັງກໍໄດ້ ທີ່ເອົາລົງໃນເວັບໄຊໄວ້ ເພື່ອສາມາດໄປດາວໂຫຼດມາໄວ້ເບິ່ງ ຫຼືວ່າສາມາດເສີດຫາໄດ້ງ່າຍໆ. ສິ່ງທີ່ຄວນກະກຽມຈະຕ້ອງມີ ຢູ່ໃນນີ້ຕົວຢ່າງວ່າເຮົາຈະເອົາເປັນນິຕິກຳກົດໝາຍ ຫຼືນິຕິກຳ ຫຼືວ່າດຳລັດຕ່າງໆ ກະກະກຽມເອກະສານ ປະມານວ່າຊື່ເອກະສານ ໃຫ້ໃສ່ຕາມຊື່ເລີຍເນາະ ວ່າດຳລັດໂຕໃດ ໃສ່ຕາມຊື່ໄວ້ເລີຍ ມັນຈະເປັນການງ່າຍ ເຊິ່ງມີແຕ່ເລືອກເອົາໄຟລ໌ ແລ້ວກະໃຫ້ມັນໄດ້ເລີຍ ເຮົາບໍ່ຕ້ອງໄປແປງຫຍັງຫຼາຍ. ເຊັ່ນຕົວຢ່າງນີ້ ຂ້າພະເຈົ້າໄດ້ກະກຽມໄວ້ວ່າຈະມີດຳລັດຢູ່ ຕົວຢ່າງປະມານຢູ່ 10 ດຳລັດເນາະ. ໂຕນີ້ຈະເອົາຂຶ້ນໄປໄວ້ໜ້າເວັບ ເອົາໄປໄວ້ແລ້ວກະໃຫ້ສາມາດດາວໂຫຼດເຂົ້າ ດາວໂຫຼດມາອ່ານ ແລ້ວກະ ຫຼືວ່າສາມາດໄປເສີດ ກໍລະນີມັນມີຫຼາຍໆ ສາມາດຄົ້ນຫາໄດ້. ຫຼັງຈາກເຮົາກະກຽມໂຕນີ້ແລ້ວ ຕໍ່ໄປ ເຄື່ອງມືທີ່ຈະມາໃຊ້ໃນການເຮັດແມ່ນ ເຮົາຈະຕ້ອງໄດ້ໄປຕັ້ງປລັກອິນ ເອີ້ນວ່າສ່ວນເສີມຂອງມັນເນາະ. ກະເຂົ້າໄປແດັຊບອດກ່ອນ ເຂົ້າໄປແດັຊບອດໜ້າແອດມິນລະ ໄປປລັກອິນ ແລ້ວກະແອັດນິວ ແອັດນິວ ຊື່ປລັກອິນເນາະ ຈະເປັນຊື່ນີ້ ຊື່ວ່າ TablePlace ໃຫ້ເສີດໂຕນີ້ເລີຍ. ພໍມັນຂຶ້ນມາ ຂຶ້ນມາຈັ່ງຊີ້ ແລ້ວກົດຕິດຕັ້ງ Install now ລໍຖ້າເນາະ ລໍຖ້າມັນຕິດຕັ້ງ. ໂອເຄ ໂຕນີ້ຕິດຕັ້ງແລ້ວ ຫຼັງຈາກຕິດຕັ້ງມີແຕ່ກົດ Activate ເນາະ ຄືເປີດໃຊ້ງານມັນ Activate ໄປ Activate ໂອເຄ ໂຕນີ້ ຫຼັງຈາກ Activate ປຶບ ມັນຈະມີເມນູເພີ່ມຂຶ້ນມາເປັນ TablePlace ຢູ່ໃນນີ້ກໍມີແຕ່ໄປເປີດ ຄືວິທີການເອົາຂໍ້ມູນເຂົ້າມາເປັນໄຟລ໌ ມັນຈະຢູ່ໃນຮູບແບບຂອງຕາຕະລາງ. ສະນັ້ນເຮົາກໍຈະໄປສ້າງຕາຕະລາງເປັນລິດຂອງຂໍ້ມູນນັ້ນແຫຼະ. ເຂົ້າໄປ New ເລີຍ New Table Add New Table ໃສ່ຊື່ວ່າ ຕົວຢ່າງໂຕນີ້ເຮົາໃສ່ເປັນລັດຖະດຳລັດເນາະ ລັດຖະດຳລັດ. ໂຕນີ້ເປັນຄຳອະທິບາຍ ເຮົາໃສ່ກໍໄດ້ ບໍ່ໃສ່ກໍໄດ້. ແລ້ວໂຕນີ້ຮູບແບບຂອງຕາຕະລາງ ຄືເມື່ອກີ້ນີ້ຂ້າພະເຈົ້າກະກຽມຂໍ້ມູນມາແມ່ນ ມີດຳລັດຢູ່ 10 ໂຕ ຫຼືເຮົາຈະເຜື່ອໄວ້ກໍໄດ້ເນາະ. ອັນນີ້ເຮັດຕາຕະລາງ ເຮົາຈະສ້າງຕາຕະລາງເດ້ ໃສ່ໄປ 11 11 ເພາະວ່າອີກແຖວໜຶ່ງມັນຈະເປັນຊື່ຫົວຂໍ້ ສ່ວນຄໍລັມມັນສອງ ມີແຕ່ສອງ ມີແຕ່ລຳດັບກັບຊື່ເນື້ອຫາລະພໍເນາະ ສອງ ແລ້ວກະ Add Table ໄປ. ໂອເຄ ນີ້ມັນຈະຂຶ້ນແບບນີ້ເນາະ ປິດໄວ້ນະ ຈະມີໜຶ່ງ ສອງ ໂຕນີ້ເຮົາໃສ່ວ່າອີ່ຫຍັງ ລຳດັບ ລຳດັບ ໂຕນີ້ກໍໃສ່ເປັນເນື້ອໃນເອກະສານ ຫຼືວ່າຊື່ໄຟລ໌ເອກະສານ ເຮົາກໍໃສ່ໄປໄດ້ເນາະ. ໂຕນີ້ກໍລຳດັບໜຶ່ງ ສອງ ສາມ ໄປຕາມປົກກະຕິ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10. ອັນນີ້ເຮົາຈະເຮັດເພື່ອ ເຮັດໄປເລີຍນະ. ແລ້ວກໍຂັ້ນຕອນຕໍ່ໄປ ເຮົາຈະໄປເອົາໄຟລ໌ໂຕນັ້ນເຂົ້າມາຈາກໃນໄຟລ໌ທີ່ເຮົາກະກຽມໄວ້ ເຮົາຈະເອົາມາຢູ່ຫ້ອງນີ້ ເຮົາຈະໃຫ້ມັນມາຢູ່ຫ້ອງນີ້ ໃນເອກະສານນີ້ ເຮົາກໍພຽງແຕ່ກົດໂຕນີ້. ເຊິ່ງວິທີການເອົາໃສ່ ມັນຈະມີ Insert ເປັນ Image ກໍໄດ້ ເປັນລິງທີ່ມາຈາກເວັບອື່ນ. ອັນນີ້ເຮົາໄປເອົາລິງມາ ແຕ່ຢູ່ໃນນີ້ແມ່ນຢູ່ໃນເວັບເຮົາເອງ ຢູ່ເຄື່ອງເຮົາເອງ ຈະອັບໄປໃນເວັບເຮົາເອງເນາະ. ເຮົາກໍໃສ່ເປັນ ເລືອກ Advanced Edit ກົດ Advanced Edit ມັນຈະໃຫ້ເຮົາໄປກົດວ່າຈະໃສ່ຢູ່ຊ່ອງໃດ ຊ່ອງທີໜຶ່ງ ກົດໄປເດ້ ຈະຂຶ້ນແບບນີ້. ໃນໜ້ານີ້ເຮົາກໍກົດ Add Media ໄປເລີຍ Add ມັນຈະໃຫ້ອັບຂໍ້ມູນ. ສຳລັບຕອນນີ້ຂໍ້ມູນບໍ່ທັນຂຶ້ນມາ ເຮົາກໍໄປເລືອກຢູ່ໃນຄອມພິວເຕີ ເລືອກອັບໂຫຼດ ແລ້ວກໍໄປເລືອກເອົາໄຟລ໌ທີ່ເຮົາມີ ໄຟລ໌ທີ່ກະກຽມໄວ້. ຄືເມື່ອກີ້ນີ້ກະກຽມໄວ້ເປັນໄຟລ໌ຫຍັງ ຊື່ວ່າ ກົດໝາຍ ແລະ ນິຕິກຳເນາະ. ນີ້ໄຟລ໌ທີ່ກະກຽມໄວ້ ເອົາໄປເທື່ອລະໂຕໂລດ ບໍ່ເປັນຫຍັງ ເທື່ອລະໂຕກໍໄດ້ ຕາມລຳດັບເລີຍ. ໂຕທີໜຶ່ງ ກົດເອົາ ແລ້ວໂອເພັນ ໂອເພັນມາ ມັນຈະຂຶ້ນເປັນລິງ ລິງຕາມນີ້ ແລ້ວອິນເສີດ ເພາະວ່າຊື່ໂຕໄທເທິນ ຊື່ໄທເທິນຂອງມັນຈະເປັນຕາມລຳດັບຂອງໂຕກົດໝາຍແຕ່ລະອັນ ກໍເອົາຕາມຊື່ນີ້ໄປ ມີແຫຼະ. ຫຼືວ່າຖ້າເຮົາຈະປ່ຽນ ກໍລະນີວ່າຊື່ໄຟລ໌ບໍ່ກົງເນາະ ເຮົາສາມາດປ່ຽນຊື່ໄຟລ໌ຢູ່ໃນນີ້ໄດ້. ແຕ່ວ່າຢູ່ໃນນີ້ຂ້າພະເຈົ້າເຮັດຊື່ໄຟລ໌ຂອງມັນກົງກັບເນື້ອຫາລຽບຮ້ອຍ ກໍບໍ່ຈຳເປັນຕ້ອງປ່ຽນ. ກໍມີແຕ່ຮອດນີ້ແຫຼະ ກໍມີແຕ່ກົດ insert table ເລີຍເດ້. ໂອເຄໄປ ບໍ່ຕ້ອງເຮັດຫຍັງເນາະ. ນີ້ໄດ້ລະເນາະ ໂຕນີ້ຖືວ່າໄດ້ແຖວທີໜຶ່ງມາລະ. ກັບໂຕທີສອງເຮັດຄືກັນ ດຳລັດທີສອງແມ່ນຫຍັງເນາະ ກໍໄປກົດແອັດວານຄືເກົ່າເນາະ ກົດແລ້ວກໍມາກົດນີ້ insert ກໍໄປອັບໂຫຼດໄຟລ໌ມາຄືເກົ່າ ໂຕທີສອງ. ໂອເຄ ເນີ້ຍສຳຄັນເນາະ ລຳດັບໃຫ້ມັນຖືກ insert ໄປ. ໂອເຄ ໄດ້ມາສອງໂຕ. ໂຕທີສາມກໍກົດ advanced edit ແລ້ວກໍຕິກໃສ່ບລັອກທີສາມ in media ແລ້ວກໍໄປອັບໂຫຼດໄຟລ໌ມາ ໂຕທີສາມ insert ໄປ ໄຟລ໌ມັນຈະເປັນຕາມຊື່ເຮົາເລີຍ insert table. ໂອເຄ ນີ້ສາມລະ. ໂຕທີສີ່ add ນະ ຄືເຮັດແບບນີ້ໄປເລື້ອຍໆເນາະ ວ່າໄຟລ໌ມີຈັກໂຕ ຖ້າວ່າເຮົາຈະອັບເດດໄຟລ໌ຂໍ້ມູນ ແຕ່ເທື່ອກໍມີແຕ່ມາປ່ຽນ ແກ້ໄຂຢູ່ໃນໂຕຕາຕະລາງນີ້ ເພີ່ມຄ່າເຂົ້າໄປ ຫຼືວ່າຈະລົບໄຟລ໌ທີ່ມັນບໍ່ຖືກຕ້ອງ. Add media ໂຕທີຫ້າ ໂອເຄ open ແລ້ວກໍ insert ໄປ. ເຊິ່ງເວລາອັບໂຫຼດໄຟລ໌ ມັນຈະໄປເກັບຢູ່ໃນຄອມ ຈະໄປເກັບຢູ່ໃນເວັບຂອງເຮົາໂດຍອັດຕະໂນມັດນີ້ ຂັ້ນຕອນນີ້ແຫຼະ ນີ້ອັບໂຫຼດ ມັນບອກວ່າອັບໂຫຼດ ກໍຄືມັນຈະອັບຂຶ້ນໄປໃນເວັບເຮົາ. ໂຕທີເທົ່າໃດນີ້ ໂຕທີຫົກເນາະ ຫົກເດ້ ໄຟລ໌ໂຕເອົາຂຶ້ນກ່ອນໜ້ານີ້ຈະມາຢູ່ນີ້ ຫົກ ແລ້ວກໍ insert ໄປ open ໂຕທີຫົກລະ ເຈັດເນາະ ຕໍ່ໄປ advanced edit select file ເຈັດ insert ໄປ ໂຕທີແປດ upload ແປດ ໂຕນີ້ນະ ແປດ insert ໂອເຄ ທີເກົ້າ ເຮັດຂັ້ນຕອນດຽວກັນໝົດເນາະ insert ໄປ ໂອເຄ ໂຕສຸດທ້າຍ ໂຕທີ 10 open ໄປ insert ໂອເຄ ໂຕນີ້ຖືວ່າຕາຕະລາງເຮົາເຮັດມາ ມັນໄດ້ແບບນີ້ ແຕ່ວ່າເຮົາບໍ່ທັນໄດ້ເອົາໄປໂຊໜ້າເວັບເທື່ອເນາະ ຂຶ້ນມາແບບນີ້ ແລ້ວມັນຈະມີຕັ້ງຄ່າຢູ່ວ່າໃນໜ້າໜຶ່ງເຮົາຈະໃຫ້ມັນໂຊຈັກໂຕເນາະ ໃນໜ້າໜຶ່ງເຮົາຈະໃຫ້ມັນໂຊຈັກແຖວ ຄືຕອນນີ້ທັງໝົດເຮົາມີ 10 ຄັນເຮົາ ຕອນນີ້ມັນກໍກຳນົດເປັນ 10 ຢູ່ ຈະມາໂຊໝົດ ຖ້າເຮົາເລືອກເປັນຫ້າ ແປວ່າໜ້າໜຶ່ງຈະມີຫ້າ ແລ້ວມັນຈະມີປຸ່ມໃຫ້ກົດ next ໄປໜ້າຖັດໄປເນາະ. ໂອເຄ ໂຕນີ້ເອົາຕາມນີ້ກ່ອນ ແລ້ວກໍເຊບ ເຊບລຽບຮ້ອຍເນາະ. ອັນນີ້ຖືວ່າເຮົາສ້າງຕາຕະລາງແລ້ວລະ ແລ້ວແລ້ວເດ້ເນາະ. ລອງກົດໄປ all table ເບິ່ງ ເພື່ອຈະເບິ່ງວ່າມີຕາຕະລາງຫຍັງແດ່ເດ້. ຊື່ຕາຕະລາງເນາະ ເປັນລັດຖະດຳລັດ ແລ້ວສຳຄັນຄື ເຮົາໄປກົດໂຕນີ້ show code ນີ້ ມັນຈະມີໂຄດ ໂຄດໂຕນີ້ແມ່ນເຮົາຈະເອົາໄປໃສ່ ອັນນີ້ ຫຼັງຈາກເຮົາສ້າງແລ້ວ ຈະເອົາໄປໃສ່ ໃຫ້ມັນໄປໂຊໜ້າເວັບຈັ່ງໃດ. ຕອນນີ້ເຮົາສ້າງມັນຖືວ່າບໍ່ທັນໄດ້ເອົາອອກໄປສະແດງຜົນຢູ່ທາງໜ້າເວັບເທື່ອ, ເຮົາບໍ່ສາມາດເບິ່ງໄດ້ເທື່ອ. ເຮົາຈະຕ້ອງໄປສ້າງເພຈໃຫ້ມັນກ່ອນ ໂດຍຈະໃຊ້ໂຄດຕົວນີ້ ນີ້ໂຄດຕົວນີ້ເນາະ. ໃຫ້ຈື່ໂຄດຕົວນີ້ໄວ້ ຫຼືວ່າບັດເຮົາມາກັອບ ຕົວນີ້ຂ້າພະເຈົ້າຊິກັອບເລີຍ ກັອບປີ້ ກັອບປີ້ແລ້ວເນາະ ກັອບປີ້ໂຄດຮຽບຮ້ອຍ. ວິທີການເອົາໄປສະແດງຜົນກໍຄືໃຫ້ໄປສ້າງເພຈ ກໍສະແດງວ່າຢູ່ໃນນີ້ ສົມມຸດເຮົາມີລັດຖະດຳລັດກໍເປັນເພຈໜຶ່ງ ແຕ່ຖ້າມີກົດໝາຍກ່ຽວກັບອີ່ຫຍັງທີ່ມັນເປັນໝວດດຽວກັນ ເຮົາກໍເຮັດເປັນເພຈໜຶ່ງເພຈ ເປັນໜ້າໜຶ່ງໜ້າໜຶ່ງຂອງໃຜຂອງມັນໄວ້ເລີຍນະ. ຢູ່ໃນນີ້ກໍຈະສ້າງໜ້າໃໝ່ຂຶ້ນມາ ເພຈ ແລ້ວສ້າງໜ້າໃໝ່ ໃສ່ຊື່ ກໍໃສ່ຊື່ວ່າລັດຖະດຳລັດເນາະ ດຳລັດ ກໍໝາຍເຖິງວ່າເຮົາຊິເອົາດຳລັດແຕ່ລະອັນ ທຸກດຳລັດນີ້ ເຮົາຈະມາໄວ້ໃນໜ້ານີ້. ຖ້າວ່າມີດຳລັດຕົວໃໝ່ມາເພີ່ມເລື້ອຍໆ ຮອດ 10 ຮອດ 20 ຮອດ 30 ເຮົາກໍເອົາເຂົ້າມາເພີ່ມ ອັບເດດ ອັບເດດໃສ່ໃນຕົວຕາຕະລາງ ແລ້ວບໍ່ຕ້ອງມາເຮັດເພຈອີກ ມີແຕ່ອັບຢູ່ຕາຕະລາງ ຕົວນີ້ມັນຈະຂຶ້ນມາເອງນະ ມັນເປັນລະຫັດຕົວເກົ່າຢູ່ແລ້ວ. ຫຼັງຈາກເຮົາສ້າງຕົວນີ້ໃສ່ຊື່ເພຈ ເພຈເຊິ່ງບໍ່ຕ້ອງໄດ້ເຮັດຫຍັງ ມີແຕ່ຕັ້ງຊື່ ແລ້ວຢູ່ບ່ອນນີ້ ບລັອກນີ້ເນາະ ຢູ່ຕົວບລັອກນີ້ແມ່ນໃຫ້ໄປເລືອກຕົວທີ່ເປັນຊອດໂຄດນີ້ ເອົາເລືອກຊອດໂຄດ. ຄັນບໍ່ເຫັນຢູ່ໃນນີ້ ມັນເປັນໂໝດຢຸດເດ້ ເຮົາກໍມາເອົາຢູ່ທີ່ວິດເຈັດນະ ວິດເຈັດ ມັນຈະເຫັນຊອດໂຄດ ເຫັນບໍ່ ປຶບ ແລ້ວເມື່ອກີ້ນີ້ທີ່ວ່າກັອບປີ້ມາຈາກຕາຕະລາງ ໂຄດທີ່ມາຈາກຕາຕະລາງ ຕົວນີ້ນີ້ແຫຼະ ຊອດໂຄດຄືຕົວສັ້ນໆນີ້ແຫຼະ ເອົາກັອບປີ້ຕົວນີ້ມາໃສ່ ແລ້ວລະເນາະ ຖືວ່າແລ້ວ ບໍ່ມີ ແລ້ວລະກໍເຊບເລີຍຕົວນີ້ ເຊບ ພັບບລິດ ແລ້ວລະ ເອົາລອງວິວເພຈເບິ່ງ ຄລິກຂວາເປີດໜ້າໃໝ່ ນີ້ ມາລະ ເຫັນບໍ່? ນີ້ ຈະເປັນຕາຕະລາງແບບນີ້ ຄືຕອນນີ້ມັນໂຊ 10 ອັນພໍດີ ກໍໄດ້ ເຫັນບໍ່? ຊິເອົາຕົວໃດຂຶ້ນກ່ອນ ໂຊກົດລຳດັບມັນ ປຶບ ໃຫ້ມັນລຳດັບ 10 ຫາ 1 ຫຼືວ່າ 1 ຫາ 10 ເດ້ ໄດ້ ຫຼືວ່າເຮົາຈະສາມາດຄົ້ນຫາໄດ້ ສົມມຸດວ່າ ລຳດັບວ່າດ້ວຍການ ວ່າດ້ວຍໃບເກັບເງິນ ຕົວຢ່າງ ເຮົາມີແຕ່ໃສ່ຄຳວ່າໃບເກັບກໍໄດ້ ເຫັນບໍ່? ກໍຈະຂຶ້ນມາວ່າດ້ວຍໃບເກັບເງິນ ສົມມຸດວ່າດ້ວຍຄັງເງິນ ຄັງເງິນມີຈັກໂຕ ມັນຈະຂຶ້ນມາ ຄັງເງິນແຫ່ງຊາດ ຄັງເງິນແຫ່ງລັດ ເຫັນບໍ່? ສາມາດຄົ້ນຫາ ແລ້ວກົດຕົວນີ້ປຶບ ມັນຈະຂຶ້ນໜ້າດາວໂຫຼດມາໃຫ້. ເວລາກົດເຂົ້າຊື່ມັນໄປ ມັນຈະຂຶ້ນໃຫ້ເຮົາດາວໂຫຼດໄດ້. ໂອເຄ ສ່ວນໂຕອັນນີ້ໄດ້ແລ້ວ ອັນນີ້ເຮົາວິວເບິ່ງເພຈມັນ ແຕ່ວ່າຖ້າວ່າຢູ່ໜ້າເວັບຫຼັກຂອງເຮົາປັດຈຸບັນເນາະ ສົມມຸດເຮົາກັບໄປໜ້າທຳອິດເນາະ ຖ້າເຮົາກັບໄປໜ້າທຳອິດ ມັນຈະບໍ່ເຫັນໂຕອັນເພຈທີ່ວ່າລັດຖະດຳລັດເທື່ອ. ສະນັ້ນເຮົາຈະຕ້ອງໄປສ້າງເມນູຕົວໜຶ່ງຂຶ້ນມາ ແລ້ວກໍເອົາເພຈມາເປັນເມນູ. ຕົວນີ້ເມື່ອກີ້ນີ້ກົດດາວໂຫຼດເນາະ ມັນຫາກໍຂຶ້ນມາ ເຫັນບໍ່? ກໍສາມາດດາວໂຫຼດໄດ້ເລີຍ. ໂອເຄເດ້ ຄັນເຮົາກັບມາໜ້າທຳອິດ ມັນຈະເປັນແບບນີ້ ມັນຈະບໍ່ເຫັນຄຳວ່າໂຕລັດຖະດຳລັດອີ່ຫຍັງເມື່ອກີ້ນີ້ ບໍ່ສາມາດເບິ່ງຫາໄດ້ເທື່ອ. ສະນັ້ນຂັ້ນຕອນຕໍ່ໄປກໍຄື ເຮົາໄປສ້າງເມນູເນາະ ໄປສ້າງເມນູແລ້ວເອົາເພຈຕົວນີ້ຂຶ້ນມາໂຊ. ໂອເຄ ກັບໄປທີ່ໜ້າແອັດມິນເນາະ ຕົວນີ້ໄດ້ແລ້ວເນາະ. ກັບມາທີ່ all page ເບິ່ງ. ຕອນນີ້ເຮົາຈະມີເພຈໜຶ່ງຊື່ວ່າລັດຖະດຳລັດ. ທີນີ້ຄັນເຮົາມີ ຕົວຢ່າງວ່າເຮົາມີອີກທີ່ເປັນຂໍ້ຕົກລົງ ເຮົາກໍສ້າງເພຈໜຶ່ງຊື່ ສ້າງໜ້າອີກໜ້າໜຶ່ງຂຶ້ນວ່າຂໍ້ຕົກລົງ ແລ້ວໄປສ້າງຕາຕະລາງ ໃສ່ຊື່ຕາຕະລາງວ່າຂໍ້ຕົກລົງ ແລ້ວເອົາໄຟລ໌ໄປໃສ່ ເຮັດແບບດຽວກັນ ຂັ້ນຕອນມັນເນາະ. ແລ້ວຢູ່ໃນນີ້ ເຮົາຈະເອົາເພຈຕົວນີ້ໄປສະແດງຢູ່ໜ້າເມນູ ເຮົາກໍໄປເພີ່ມເມນູກ່ອນ ໄປທີ່ເມນູ. ໂອເຄ ມາທີ່ເມນູ ຕອນນີ້ຈະສ້າງເມນູຕົວໜຶ່ງໃສ່ຊື່ວ່າກົດໝາຍ ແລະ ນິຕິກຳ ແລ້ວກໍຍ່ອຍລົງໄປວ່າລັດຖະດຳລັດ ແລ້ວກໍໄປໃຫ້ດຶງເອົາເພຈນັ້ນຂຶ້ນມາເນາະ. ໂອເຄ ແລ້ວໜ້ານີ້ ເອົາໜ້ານີ້ເນາະ ເອົາໂຕທີ່ຄັສຕອມກັນ ແລ້ວກໍໃສ່ຊື່ວ່າ ລິງ ເຮົາບໍ່ໃສ່ເນາະ ລິງບໍ່ໃສ່ ຄືຄັນຖ້າຈະໃສ່ກໍໃສ່ເປັນສີ່ຫຼ່ຽມຊື່ໆ ເພາະວ່າໂຕນີ້ເຮົາຈະບໍ່ໃຫ້ກົດໄປ ແຕ່ວ່າເຮົາຈະໃຫ້ເປັນເມນູຕົວຫຼັກວ່າ ເວລາຈະເຂົ້າກ່ຽວກັບກົດໝາຍ ຫຼື ນິຕິກຳຕ່າງໆເນາະ. ຕົວເທັກນີ້ເຮົາໃສ່ວ່າກົດໝາຍ ແລະ ນິຕິກຳ. ໂອເຄ ແລ້ວເຮົາກໍແອັດຕົວນີ້ໄປເປັນເມນູ. ໂອເຄ ແອັດມາເປັນເມນູແລ້ວ. ໂອເຄ ມາເປັນເມນູແລ້ວເນາະ. ທີນີ້ເຮົາກໍເອົາໂຕນີ້ ລັດຖະດຳລັດທີ່ເຮົາສ້າງ ເພຈລັດຖະດຳລັດຕົວນີ້ເນາະ ຢູ່ໃນເພຈນະ ເອົາງ່າຍໆ ໄປທີ່ເພຈນີ້ ເມນູເພຈນີ້ກ່ອນ ແລ້ວກໍລັດຖະດຳລັດ ແອັດເປັນເມນູໄປ. ມານີ້ ເຮົາກໍເອົາລັດຖະດຳລັດຫັ້ນເປັນຕົວຍ່ອຍຂອງກົດໝາຍເທື່ອໜຶ່ງ ເຫັນບໍ່? ຈະເປັນແບບນີ້. ດຽວຊິຍ້າຍມັນມາຢູ່ພີ້ເນາະ ຍ້າຍມາໃກ້ໆພີ້ຊະ. ໂອເຄ ຫຼັກກົດໝາຍນິຕິກຳ ລັດຖະດຳລັດ ແລ້ວເຊິ່ງລັດຖະດຳລັດແມ່ນເຮົາເຮັດເພຈຫຍັງແລ້ວຮຽບຮ້ອຍແລ້ວ. ຕອນນີ້ເຊບໄປເລີຍ. ໂອເຄເນາະ ກັບມາທີ່ໜ້ານີ້ ຣີເຟຣຊ ຣີໂຫຼດໃໝ່ເນາະ ກົດ F5 ກໍໄດ້. ໂອເຄ ເຮົາຊິມີເມນູຕົວໜຶ່ງເພີ່ມຂຶ້ນມາເປັນນິຕິກຳເນາະ ນິຕິກຳ ກົດໝາຍ ແລະ ນິຕິກຳ. ແລ້ວເວລາເມົາສ໌ໄປຊີ້ໃສ່ ມັນຈະຂຶ້ນມາເປັນລັດຖະດຳລັດ. ທີນີ້ເຮົາກົດເຂົ້າລັດຖະດຳລັດມາ ມັນກໍຈະຂຶ້ນໜ້າຕົວຕາຕະລາງນີ້ ເຫັນບໍ່? ໂອເຄ ຕອນນີ້ເຮົາສາມາດດາວໂຫຼດໄດ້. ຄັນເຮົາມີດຳລັດອີ່ຫຍັງເພີ່ມຂຶ້ນມາ ເຮົາສາມາດໄປເພີ່ມຢູ່ຕາຕະລາງໄດ້ເລີຍ ຫຼືວ່າຄັນຕອນນີ້ເຮົາລັອກແອັດມິນ ມັນຈະມີປຸ່ມອີດິດຢູ່ນີ້ ກົດເຂົ້ານີ້ກໍໄດ້ ກົດ ເຮົາຊິແກ້ຕາຕະລາງເນາະ ນີ້ ປຸ່ມສີແດງນີ້ ກົດເຂົ້ານີ້ໄປ ມັນຊິແລ່ນໄປຕາຕະລາງເລີຍ ເຫັນບໍ່? ເດ້ ກໍແປວ່າເຮົາສາມາດເພີ່ມເຂົ້າໄປ. ວິທີເພີ່ມ ສົມມຸດວ່າຊິເພີ່ມດຳລັດຕົວໃໝ່ເຂົ້າໄປ ຕອນນີ້ມັນມີ 10 ເນາະ ມີ 10 ແຕ່ຈະເພີ່ມຕົວ 11 12 ໄປ. ເຮົາຢາກເພີ່ມຄືໃຫ້ສັງເກດເບິ່ງນີ້ ນີ້ ຕົວນີ້ແອັດໂລນີ້ ແອັດເຂົ້າໄປຈັກສອງໂຕ ຕົວຢ່າງວ່າ ເດ້ ແອັດສອງໂຕ ເຫັນບໍ່? ແອັດສອງໂຕ ເຊິ່ງຕົວຄໍລັມບໍ່ຕ້ອງໄປເຮັດມັນ ກໍແອັດແຕ່ໂລລົງໄປ ນີ້ ມັນຈະຂຶ້ນມາອີກສອງໂຕ ກໍແປວ່າເປັນຕົວທີ 11 ຕາມລຳດັບໄປເນາະ 11 12. ແລ້ວເອກະສານໄຟລ໌ນີ້ເວົ້າກ່ຽວກັບຫຍັງ ເຮົາກໍເອົາມາໃສ່ຄືເກົ່າ ແອັດເຂົ້າໄປ. ອັນນີ້ເຮົາເພີ່ມໄປ ເຫັນບໍ່? ແລ້ວກໍເຊບ ເຊບຢູ່ເທິງກໍໄດ້ເນາະ ເຊບເອງ. ໂອເຄ ຫຼັງຈາກເຊບຄື ນີ້ ຄືທີ່ບອກວ່າບໍ່ຕ້ອງໄປເຮັດຫຍັງກັບເພຈອີກແລ້ວ ເພຈເຮົາເຮັດເທື່ອດຽວແລ້ວພໍ. ອັນນີ້ມັນເປັນຂອງລັດຖະດຳລັດເນາະ ລອງກັບໄປທີ່ໜ້າເວັບເຮົາກ່ອນ ລັດຖະດຳລັດປຶບ ເດ້ ໂຕທີ່ເປັນ 11 ກໍຂຶ້ນມາລະ ແຕ່ວ່າເຮົາບໍ່ທັນໄດ້ໃສ່ຫຍັງ ແຕ່ວ່າລຳດັບທີ 11 ເຫັນບໍ່? ແລ້ວໂຕ 12 ມັນຢູ່ໜ້າຖັດໄປ ເພາະວ່າມັນເຫຼືອອີກໂຕໜຶ່ງ ນີ້ ເພາະຢູ່ໃນນີ້ໃຫ້ໂຊ 11 ຄັນໂຊ 10 ມັນຈະຕາມນີ້ ກັບຄືນມາກໍຈະເຫັນ 10 ໂຕ ແລ້ວອີກສອງໂຕຈະໄປຢູ່ໜ້າຖັດໄປ ໃນເບິ່ງຕາມຈຳນວນນີ້. ເຮົາສາມາດເຮັດໂຊໄດ້ເນາະ ຊິເຮັດໂຊທັງໝົດ ໂຊຈັກໂຕ ກົດຢູ່ນີ້ ຫຼືວ່າໂຕນີ້ຖ້າເຮົາບໍ່ຢາກໃຫ້ໂຊ ຂຶ້ນກັບເຮົາກຳນົດຢູ່ໃນທາງແອັດມິນເລີຍ ແລ້ວໃຫ້ມັນມີແຕ່ປຸ່ມເສີດຢູ່ນີ້ ເຮົາສາມາດກຳນົດໄດ້ເນາະ ກຳນົດໄດ້ໂດຍກັບມາທີ່ໜ້າຕາຕະລາງຄືເກົ່າ ມາໂຕນີ້ ໂຕນີ້ເປັນ 11 ສ່ວນເຮົາຈະເຮັດໂຊຈັກ 50 ເນາະ ເຮັດໂຊຈັກ 50 ສ່ວນລັດຖະດຳລັດມັນຮອດຢູ່ປະມານ 50 ຫຼືວ່າ 25 ກໍໄດ້ ຈັກ 25 ເອົາງ່າຍໆ ເອົາ 20 ຊະເນາະ 20 ໃຫ້ໂຊ 20 ແລ້ວບໍ່ຕ້ອງໃຫ້ມັນມີໂຊປຸ່ມທີ່ວ່າເປັນປຸ່ມເນັກ ປຸ່ມອີ່ຫຍັງຫັ້ນ ໂຕນີ້ເອົາອອກເລີຍ ໂຕນີ້ຄືກັນເອົາອອກ. ອັນນີ້ແມ່ນໂຕທີ່ມັນບອກວ່າເຮົາມີຈັກແຖວ ຈັກແຖວອີ່ຫຍັງຫັ້ນ ເອົາອອກເລີຍ ບໍ່ຕ້ອງໃຫ້ໂຊ. ໂຕນີ້ຄືກັນນີ້ ໂຕນີ້ແມ່ນໂຕທີ່ມັນມີປຸ່ມໃຫ້ໂຊຢູ່ທາງບ່ອນຕາຕະລາງ ໂຕນີ້ເອົາອອກ ໃຫ້ມັນເຫຼືອແຕ່ປຸ່ມເສີດ. ເອົາໂຕນີ້ອອກນະ ນີ້ ເອົາໂຕໂຊນີ້ອອກ ມານີ້ ໂອເຄ ເຊບ. ລອງຣີໂຫຼດໃໝ່ເດ້ ມັນຈະບໍ່ໂຊໂຕຢູ່ບ່ອນລຸ່ມເມື່ອກີ້ນີ້ ແຕ່ວ່າຍັງມີໂຕເນັກ ໂຕເນັກນີ້ ສາມາດເອົາອອກໄດ້ເນາະ, ດຽວຕົວປຸ່ມ Next ເອົາອອກໄດ້, ແຕ່ວ່າຈະມີປຸ່ມ Search ຂຶ້ນມາ, Search ນີ້ສາມາດ Search ໄດ້, ຄົ້ນຫາໄດ້ເລີຍ. ດຽວກັບມາແກ້ຕົວນີ້ເນາະ ວ່າຕົວ Next ຫັ້ນ ຖ້າເຮົາຢາກເອົາອອກເຮັດຈັ່ງໃດ? ມັນຊິມີຢູ່ນີ້ ກົດປຸ່ມນີ້ປຶບ ຕົວນີ້ເນາະ. ໂອເຄ ຖ້າແປວ່າຕົວນີ້ຈຳນວນຂອງມັນມີໜ້ອຍ ໜ້ອຍກວ່າພວກນີ້ ຄັນເອົານີ້ອອກເລີຍ ມັນຈະໂຊທັງໝົດໃຫ້ເລີຍຫັ້ນແຫຼະ. ສົມມຸດເຮົາເອົາອອກເລີຍນະ ເອົາອອກເລີຍ ມັນຈະໂຊທັງໝົດໃຫ້ ແລ້ວກໍມັນກໍຈະ ປຸ່ມຕົວ Next ມັນກໍຊິຫາຍໄປ ແປວ່າເຮົາມີເທົ່າໃດ ມັນກໍຊິໂຊຂຶ້ນມາໝົດເລີຍ ບໍ່ຈະມີວ່າມີໜ້າຖັດໄປ ໂຊຂຶ້ນມາໃນໜ້ານີ້ໝົດເລີຍ. ແຕ່ຖ້າມັນຫຼາຍ ເຮົາຢາກຄົ້ນຫາກໍໃສ່ຄຳຄົ້ນຫາເອົາ ເຫັນບໍ່? ໃສ່ຄຳອີ່ຫຍັງໄປ ມັນຈະເສີດຂຶ້ນມາໃຫ້. ໂອເຄ ຕົວນີ້ແມ່ນຂັ້ນຕອນການເຮັດເອົາຂໍ້ມູນຂຶ້ນໄປ ສາມາດດາວໂຫຼດໄດ້ ແລ້ວລອງເອົາຮູບພາບຫຍັງໃສ່ກໍຄ້າຍໆກັນເນາະ. ດຽວເປັນຕົວວິດີໂອຕົວໜ້າຈະລອງເອົາເປັນຮູບພາບ ຫຼືເອົາຕົວລິງຕົວອື່ນມາໃຫ້. ສຳລັບຕົວນີ້ເອົາສ່ຳນີ້ກ່ອນເນາະ. ຂໍຂອບໃຈ.